ບາຍດີທ່ານຜູ້ຊົມ, ມາພົບກັບຂ້າພະເຈົ້າ ກິດຕິພົງ ບຸນທອງສີ ຫຼືວ່າຕ້ອງ ພ້ອມດ້ວຍຈູວີເນາະ. ເຈົ້າ, ເຊິ່ງໃນໄລຍະນີ້ເນາະ ພວກເຮົາຈະນຳພາທ່ານຜູ້ຊົມມາຮັບຊົມກັບການຫຼິ້ນມາຍາກົນ. ແລະມື້ນີ້ຖືວ່າຈູວີໄດ້ນຳເອົາຫຍັງມາໂຊໃຫ້ທ່ານຜູ້ຊົມຮັບຊົມກັນເນາະ? ໂອເຄ ດຽວບອກກ່ອນວ່າເທບນີ້ຈະຫຼິ້ນກ່ຽວກັບພະລັງຈິດ. ພະລັງຈິດ. ເຄີຍເຫັນຄົນຫຼິ້ນມາກ່ອນບໍ່? ຍັງບໍ່ເຄີຍເນາະ. ຍັງບໍ່ເຄີຍ. ພະລັງຈິດນີ້ຄືວ່າແບບເຮົາສັ່ງໃຫ້ມັນເຮັດຫຍັງກໍໄດ້ຊີ້ຫວາ? ໂດຍເຊິ່ງວ່າພະລັງຈິດຈະເປັນການທີ່ເຮັດໃຫ້ສິ່ງຂອງຍ້າຍເອງ ໂດຍທີ່ມືຈະບໍ່ໄດ້ເຕາະ. ບໍ່ໄດ້ຈັບເລີຍແມ່ນບໍ່? ແມ່ນ. ອໍ ເລີ່ມເລີຍຫວາ? ໂອເຄ ເລີ່ມເລີຍ. ໂອເຄ ທ່ານຜູ້ຊົມ ເລີ່ມຈາກຊ້ອມກ່ອນເນາະ. ໂອເຄ ຊ້ອມແມ່ນບໍ່? ຕຶກ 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 ຕອນນີ້ແຂງຢູ່ແມ່ນບໍ່? ລອງເຄາະຫົວເບິ່ງ. ໂອ້ເນາະ ແຂງແທ້ໆ ທ່ານຜູ້ຊົມ ເໝືອນຂອງຫຼິ້ນເນາະ. ລອງກວດສອບ. ໂອເຄ ເປັນຊ້ອມແທ້ໆເນາະທ່ານຜູ້ຊົມເນາະ. ຟັງແຕ່ສຽງ. ໂອເຄ ໂອເຄ ນີ້ເນາະ ຊ້ອມ. ເຈົ້າ. ໂອເຄ ດຽວຄ່ອຍເອົາວາງໄວ້ນີ້. ໂອເຄ ດຽວນີ້ນັບໄປ. ນີ້ເນາະ ດຽວປັດເບິ່ງ ລອງປັດເບິ່ງວ່າມັນມີຫຍັງບໍ່. ໂອເຄ ບໍ່ມີຫຍັງເນາະທ່ານຜູ້ຊົມເນາະ. ປິວ ບໍ່ມີຫຍັງ. ໂອເຄ ໂອເຄ ເບິ່ງໃຫ້ດີ. ຂ້ອຍຈະເຮັດເບິ່ງ ມັນຊິລອຍຂຶ້ນຫວາ? ໂອ້ ໂອເຄ ເອົາໃໝ່ ເອົາໃໝ່. ທ່ານຜູ້ຊົມສັງເກດເຫັນບໍ່ວ່າຊ້ອມໂຕນີ້ເນາະ ມັນຈະເຄື່ອນຍ້າຍເອງເນາະ ໂດຍທີ່ວ່າກໍບໍ່ຮູ້ວ່າລາວເຮັດໄດ້ແນວໃດ. ເຈົ້າກິນເຂົ້າກັບຫຍັງ? ກໍກິນເຂົ້າຄືຄົນທຳມະດາທົ່ວໄປ. ຊ້ອມມັນເຄື່ອນທີ່ໄດ້ເນາະ ໂດຍທີ່ວ່າມືບໍ່ໄດ້ຈັບເລີຍ. ເມື່ອກີ້ຖືວ່າຕ້ອງກໍໄດ້ພິສູດແລ້ວເນາະ ວ່າມັນບໍ່ມີຫຍັງ ບໍ່ມີສາຍມີຫຍັງເລີຍ. ໂອເຄ ອັນນີ້ແລ້ວໄປແລ້ວເນາະ. ໂອເຄ ດຽວ ເອົາປະໄວ້ນີ້ກ່ອນ. ບໍ່ມີຫຍັງ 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 ເຊື່ອໃຈໄດ້ເລີຍ. ເອົາຕໍ່ໄປເລີຍເນາະ. ດຽວຈັບກ່ອນ ຈັບອີກ. ໂອເຄ ດຽວ ອັນນີ້ຈະເປັນເລີ່ມເຂົ້າມາພາຍຄືເກົ່າເນາະ. ໂອເຄ ອັນນີ້ຈະເປັນພາຍທຳມະດາເນາະ. ເພາະວ່າມັນບິນບໍ່ໄດ້ແມ່ນບໍ່? ແມ່ນ. ລອງເບິ່ງກ່ອນວ່າມັນມີຫຍັງຜິດປົກກະຕິບໍ່? ຕາມທີ່ເບິ່ງ ມັນກໍບໍ່ມີຫຍັງຜິດປົກກະຕິເດ້. ແມ່ນບໍ່? ພາຍທຳມະດາແມ່ນບໍ່? ແມ່ນແຫຼະ. ສາກພາຍເປັນບໍ່? ບໍ່ເປັນ. ເອົາອີກລະ ຫຼິ້ນອີກລະ. ໂອເຄ ໂອເຄ ຈັບໄດ້ບໍ່? ດຽວຈັບໄວ້ກ່ອນ. ແລ້ວບາດນີ້ເລືອກພາຍອອກມາໜຶ່ງໃບ ໃບໃດກໍໄດ້. ເບິ່ງແລ້ວຈື່ໄວ້ ຫ້າມໃຫ້ຂ້ອຍເຫັນເດີ. ທ່ານຜູ້ຊົມເບິ່ງນຳກັນເນາະ. ໂຊໃຫ້ທ່ານຜູ້ຊົມເບິ່ງກ່ອນ. ໂອເຄ ແລ້ວບາດນີ້ໃຫ້ເຊັນຊື່ໃສ່ໜ້າພາຍ. ພາຍໂຕນີ້ບໍ່? ແມ່ນ. ຂຽນຊື່ໄດ້ບໍ່? ແມ່ນ ເພື່ອເປັນການຢືນຢັນວ່າມັນມີໃບດຽວ. ໂອເຄ ໃນໂລກທີ່ມີລາຍເຊັນຂອງເຈົ້າຢູ່. ທ່ານຜູ້ຊົມເບິ່ງນຳກັນເດີ. ໂອເຄ ໂອເຄ ໂຊອີກຄັ້ງໜຶ່ງ. ໂອເຄ ສອດເຂົ້າໄປປະມານນີ້. ໂອເຄ ໂອເຄ ອີກຄັ້ງໜຶ່ງ ນີ້ເນາະ. ຂ້ອຍຈະວາງໄວ້ແບບນີ້. ໂອເຄ ແລ້ວມັນຈະມີຫຍັງເກີດຂຶ້ນ? ຖ້າເບິ່ງຕໍ່ໄປ. ໂອເຄ ໂອເຄ ໂອ້ ໃບທີ່ເລືອກ ຢ່າບອກວ່າແມ່ນໃບທີ່ຂ້ອຍເລືອກໄວ້. ໝາກທີ່ເລືອກແມ່ນໝາກຫຍັງ? 10 ຜັກແວ່ນ. 10 ຜັກແວ່ນ. ໂອ້ ທ່ານຜູ້ຊົມ 10 ຜັກແວ່ນເນາະ ກໍບໍ່ຮູ້ວ່າເຂົາເຈົ້າເອີ້ນຫຍັງ ແຕ່ຂ້ອຍເອີ້ນວ່າ 10 ຜັກແວ່ນ. ມັນກໍແມ່ນ 10 ຜັກແວ່ນແທ້ໆເນາະ ແລ້ວກໍມີລາຍເຊັນຂອງຂ້ອຍເນາະ ຕ້ອງຢູ່ນີ້ເນາະ. ເຈົ້າກິນເຂົ້າກັບຫຍັງ? ບອກໄປແລ້ວ ກິນເຂົ້າກັບຂອງກິນທຳມະດາທົ່ວໄປ. ໂອ້ ໂອເຄ ບາດນີ້ຂ້ອຍຈະໃຫ້ເຈົ້າເລືອກພາຍອອກມາໃບໜຶ່ງ ໂດຍການໃຊ້ນິ້ວສຳຜັດພາຍ. ໂອເຄ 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 ເລີ່ມເລີຍ. ໃບໃດກໍໄດ້. ໃບນີ້. ເຫັນແລ້ວ. ເອົາໄປເລີຍ. ເບິ່ງແລ້ວຈື່ໄວ້. ແມ່ນແຫຼະ ເບິ່ງແລ້ວຈື່ໄວ້. ທ່ານຜູ້ຊົມເບິ່ງນຳກັນເນາະ. ໂອເຄ ແລ້ວບາດນີ້ເອົາໃສ່ບ່ອນໃດກໍໄດ້. ນີ້ເນາະ ຮວບເລີຍ. ບໍ່ແຕະ. ແລ້ວບາດນີ້ຂ້ອຍຈະລອງຂຽນຄຳທຳນາຍໃບໜຶ່ງເປັນຕົວເລກ ແລ້ວກໍດອກທີ່ເຈົ້າເລືອກ ວ່າມັນຊິຕົງກັນບໍ່. ໂອເຄ. ຂ້ອຍຂຽນລະ ຂ້ອຍງົກໄວ້ກ່ອນ. ແລ້ວບາດນີ້ໝາກທີ່ເຈົ້າເລືອກມັນແມ່ນໝາກຫຍັງ? ແປດ ແປດເກີ. ແປດເກີ ແປດເກີ ແນ່ໃຈ? ແນ່ໃຈ. ແປດເກີ. ທ່ານຜູ້ຊົມ ບໍ່ຮູ້ວ່າລາວຮູ້ໄດ້ແນວໃດເນາະ ເພາະວ່າມື້ກີ້ກໍຖືວ່າລາວກໍບໍ່ໄດ້ເບິ່ງນຳພວກເຮົາເນາະ ຖືວ່າລາວໃຫ້ພວກເຮົາເລືອກ ແລ້ວກໍມາໃຫ້ທ່ານຜູ້ຊົມເບິ່ງນຳກັນເນາະ. ມື້ກີ້ຖືວ່າລາວບໍ່ໄດ້ເຫັນເລີຍ ກໍບໍ່ຮູ້ວ່າລາວເຮັດໄດ້ແນວໃດເນາະ. ເຈົ້າກິນເຂົ້າກັບຫຍັງ? ກິນກັບຂອງກິນທຳມະດາທົ່ວໄປ ກິນເຂົ້າກັບແຈ່ວ. ເປັນຕາງຶດຕາງອອີ່ຫຼີເນາະ. ເອົາເປັນມາຍາກົນຊຸດສຸດທ້າຍແລ້ວບໍ່? ແມ່ນ. ເຈົ້າເນາະ ທ່ານຜູ້ຊົມເນາະ ກໍຖືວ່າມື້ນີ້ກໍຖືວ່າທາງຈູວີ ແລະກະຕ້ອງໄດ້ນຳພາທ່ານຜູ້ຊົມມາຮັບຊົມການຫຼິ້ນມາຍາກົນທີ່ວ່າບໍ່ເຄີຍມີຢູ່ໃສມາກ່ອນເນາະ. ກໍຖືວ່າຝີມືນີ້ສຸດຍອດເລີຍເນາະ ເກັ່ງສຸດໃນປະເທດລາວ. ຈັ່ງໃດກໍຢ່າເນາະ ມາພົບກັບພວກເຮົາໄດ້ໃໝ່ເນາະ ໃນຊ່ວງໄລຍະ Magic Max ໃນອາທິດຕໍ່ໄປເນາະ. ສຳລັບມື້ນີ້ ຂ້າພະເຈົ້າຕ້ອງ ຫຼືວ່າກັບຈູວີເນາະ ຕ້ອງຂໍກ່າວຄຳວ່າສຳບາຍດີ. ສະບາຍດີ.